ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ຕອນນີ້ທິບກຳລັງຊິຍ່າງໄປຮ້ານສະຫົວ ຫົວຈົນໜຽວນີ້ ຫົວຈົນໜຽວ ບໍ່ໄດ້ສະຫົວສອງສາມມື້ລະ. ເຫັນ FC ວ່າ ນ້ຳຄືວ່າແຫ້ງລົງໄວເນາະ ຊິທັນເຂົ້າສຸກຢູ່ບໍ່ ເຂົ້ານາແຊງຫັ້ນນະ. ທິບກະຫ່ວງໆຢູ່ພີ່ນ້ອງວ່າມັນຊິທັນບໍ່ ເພາະວ່າເຂົ້າເຮົາມັນກຳລັງເລີ່ມຖອກ ແຕ່ວ່າມັນຍັງໜ້ອຍຫັ້ນນະ ຖ້າໄຮ່ໜຶ່ງກະບໍ່ທັນໄດ້ສອດຮອດ 10 ຍອດຊ້ຳ. ແຕ່ວ່ານ້ຳນີ້ມັນບົກໄວໆ ມື້ໜຶ່ງ ມື້ນີ້ລົງໄປມື້ອື່ນເນີ້ຍ ໄອ້ບ່ອນທີ່ມັນເປັນແບບວ່າເຈີຍໆລົງໄປຫັ້ນນະ ມັນບໍ່ໄດ້ເລິກຫັ້ນນະ ບາງບ່ອນນະຫ່າງໄປປະມານ 50 ແມັດພຸ້ນນະ ບາງບ່ອນທີ່ແບບມັນເລິກໆແດ່ ມັນກະລົງໄປປະມານແມັດ 2 ແມັດຈັ່ງຊີ້ນະ. ກະບໍ່ຮູ້ວ່າມັນຊິກຸ້ມສ່ຳໃດ. ນາຂ້າງໆເພິ່ນວ່າຊິດູດນ້ຳເຂົ້າໄວ້ໃນຄອງຫັ້ນ ແຕ່ວ່າເພິ່ນບໍ່ທັນໄດ້ດູດເທື່ອ. ຖາມເພິ່ນຢູ່ວ່າເພິ່ນຊິດູດມື້ໃດ ແລ້ວກະຊິໄປຊ່ວຍເພິ່ນດູດເຂົ້າໄວ້ ເພາະເຮົາກະຊິໄດ້ຂໍໃຊ້ນຳເພິ່ນ ເພາະເຮົາບໍ່ທັນໄດ້ຈົກຄອງເດ້ພີ່ນ້ອງ. ແລ້ວກະທິບກະອາການບໍ່ຄ່ອຍດີປານໃດ ຕັ້ງແຕ່ລົງທົ່ງລຸຍນ້ຳມື້ນັ້ນຫັ້ນນະ ສຽງກະປ່ຽນ ແລ້ວກະເປັນຫວັດມາ ຄີງໄຂ້ໜ້ອຍໆ ແຕ່ຍັງບໍ່ທັນໄດ້ເປັນແຮງຫັ້ນນະ. ຕັ້ງແຕ່ມື້ນັ້ນຮອດມື້ນີ້ກະຍັງບໍ່ທັນເຊົາ. ແລ້ວກະສຳລັບເລື່ອງນ້ຳ ນອກຈາກນ້ຳແຫ້ງຢູ່ທົ່ງຫັ້ນນະ ຢູ່ນາຫັ້ນນະ ຢູ່ເຮືອນທິບກະແຫ້ງພີ່ນ້ອງ. ຂະໜາດວ່າເຮົາບໍ່ເຄີຍອຶດນ້ຳເລີຍໄດ໋ ມາຢູ່ນານີ້ ມັນບໍ່ເຄີຍອຶດຈັກເທື່ອ ບໍ່ເຄີຍອຶດຈັກປີເລີຍ. ແຕ່ວ່າມາປີນີ້ຕ່າງ ສອງສາມມື້ມານີ້ ນ້ຳໃຊ້ບໍ່ມີພີ່ນ້ອງ. ເຮືອນເຮົາກະຊິຢູ່ຫຼັງຕົ້ນໝາກພ້າວນີ້ເນາະ ເດ້ ຖຽງນາຢູ່ຫັ້ນ ບ່ອນເຮັດຢູ່ເຮັດກິນ. ແລ້ວກະບ່ອນທີ່ເຮົາໃຊ້ນ້ຳລະແມ່ນບ່ອນນີ້ພີ່ນ້ອງ ນີ້ ນ້ຳສ້າງ. ດຽວຈະພາພີ່ນ້ອງໄປເບິ່ງ ມື້ກ່ອນເຮົາມາແຍ່ໄຂ່ມົດແດງຢູ່ນີ້. ອັນນີ້ແມ່ນນ້ຳສ້າງທີ່ເຮົາໃຊ້. ນ້ຳສ້າງນີ້ຢູ່ເທິງນັ້ນ ເຮົາກະເຄີຍຖັງເນາະ ເຄີຍຖ່າຍຄລິບຢູ່ຕອນນັ້ນ ຖັງໃກ້ໆກົກຂໍນະ. ແຕ່ວ່າມັນເປັນນ້ຳເຄັມເລີຍ ມັນກະໝົດແລ້ວນ້ຳຫັ້ນນະ. ແລ້ວບາດນີ້ເຮົາກະຫາຫຼາຍບ່ອນຖັງ ຈົນມາໄດ້ຢູ່ບ່ອນນີ້ພີ່ນ້ອງ ກະເລີຍໄດ້ມາຖັງຢູ່ບ່ອນນີ້. ນັ້ນມັນມີໜອງ ໜອງນ້ຳກະເຫຼືອສ່ຳນັ້ນແຫຼະພີ່ນ້ອງ. ຢູ່ນີ້ກະຈະເປັນຮ້ານນ້ຳປັ່ນນີ້ ແຕ່ເກົ່າເຮົາກະຊິຖ່າຍຄລິບຢູ່ນີ້ຕະຫຼອດເນາະ ແຕ່ກີ້. ນີ້ ນ້ຳທີ່ເຮົາໃຊ້ລະແມ່ນຢູ່ນີ້ ແລ້ວກະມີອ່າງເກັບຢູ່ນີ້. ນ້ຳກະຊິດູດຂຶ້ນໃສ່ອ່າງ ແລ້ວກະຈຶ່ງດູດແຕ່ອ່າງນີ້ຫັ້ນນະ ໄປໃສ່ອ່າງຕົວເທິງຫັ້ນ ເພື່ອໃຊ້ແຕ່ລະມື້. ນ້ຳຢູ່ນີ້ຫັ້ນມັນບໍ່ແມ່ນນ້ຳເຄັມເດ້ນີ້ພີ່ນ້ອງ ມັນເປັນນ້ຳຈືດ. ແຕ່ກ່ອນນະມັນເປັນນ້ຳສ້າງເກົ່າ ບ່ອນໂຕນ້ຳສ້າງນີ້ເລີຍ ນ້ຳສ້າງເກົ່າກະໄດ້. ນ້ຳຫັ້ນຈະໃສໆ ແຊບໆເດ້ ນ້ຳໃສຂາວໆຫັ້ນນະ ເຮົາກະກິນຢູ່ນີ້ແຫຼະ ສະໄໝຍັງນ້ອຍຫັ້ນ. ຕໍ່ມາພີ້ລະຈັ່ງບໍ່ໄດ້ກິນ ແລ້ວນ້ຳສ້າງມັນກະຖົມໄປ. ບາດນີ້ເຮົາກະເລີຍຄິດວ່າໜ້າຈະມາເຈາະຢູ່ນີ້ ໜ້າຈະມີນ້ຳ ກະເລີຍລອງມາເຈາະເບິ່ງ ກະໄດ້ນ້ຳອີ່ຫຼີ. ໃຊ້ມາ ຕັ້ງແຕ່ປີໃດເນາະ 2 ປີ 3 ປີບໍ ຫຼື 2 ປີ ມັນບໍ່ເຄີຍບົກເລີຍເດ້ພີ່ນ້ອງ. ນ້ຳກະພໍໃຊ້ນີ້ ແລ້ວເຮົາກະໃສ່ທໍ່ ທໍ່ກະເດ້ເປັນທໍ່ດຳ ທໍ່ດຳນີ້ທິບຊື້ມາແຕ່ວຽງຈັນເດ້ ບ່ອນທິບເຄີຍເຮັດວຽກເກົ່າ. ສາຍນັ້ນກະຈະໄປຮ້ານນ້ຳປັ່ນ ດຽວນີ້ນ້ຳປັ່ນກະມີຄົນຢູ່ ມີຄົນມາເຊົ່າຢູ່. ອັນນີ້ກະຈະເປັນທໍ່ໄປເຮືອນເດ້ ຈະເອົາຟາດໄປຕາມຄັນນາ ບາງບ່ອນດິນກະຖົມແຫຼະ ທິບກະວ່າຊິມາຖົມມັນລົງຢູ່ໃຫ້ມັນນ້ຳບໍ່ຮອດ ເພາະວ່າຖ້າແມ່ນຍາມນ້ຳຮອດນະ ມັນຈະຮ້ອນ ຮ້ອນນ້ຳນີ້ກະໄດ້. ອັນນີ້ສຳລັບນ້ຳໃຊ້ ແຕ່ວ່າມາປີນີ້ຕ່າງເກົ່າຕ່າງຫຼັງ ມາປີນີ້ເພາະວ່ານ້ຳບໍ່ພໍໃຊ້ ຈາກທີ່ແບບແຕ່ລະປີມັນບໍ່ເຄີຍເບິດເລີຍເດ້ພີ່ນ້ອງ ຫາກະມາໝົດປີນີ້ລະ. ແຕ່ວ່າຢູ່ບ້ານທິບນີ້ລະແມ່ນ ຕັ້ງແຕ່ທິບຂຸດຄອງໃສ່ໄກ່ມາເນາະ ປະມານທ້າຍເດືອນ 10 ເອີຍ ປະມານທ້າຍເດືອນ 10 ແມ່ນລະ ທິບຂຸດຄອງໃສ່ໄກ່ມາເນາະ ຝົນນະບໍ່ເຄີຍຕົກອີກເລີຍເດ້ພີ່ນ້ອງ. ຕັ້ງແຕ່ວ່າກ່ຽວເຂົ້າແລ້ວນະ ຝົນບໍ່ເຄີຍຕົກອີກເລີຍເດ້ ຢູ່ບ້ານທິບຫັ້ນນະ ມັນປະມາຕັ້ງແຕ່ພຸ້ນ. ແຕ່ລະປີນີ້ ບ້ານທິບນີ້ກໍຈະບໍ່ຄ່ອຍໜາວ ປີກາຍນີ້ແທບຈະບໍ່ໜາວເລີຍ. ຕ່ວ່າຈະມີຝົນຕົກເປັນໄລຍະໆ. ແຕ່ວ່າມາປີນີ້ລະແມ່ນຝົນບໍ່ຕົກຈັກໜ້ອຍເລີຍ ຄືແຕ່ວ່າຕັ້ງແຕ່ທີ່ເຮັດຄອງໃສ່ໄກ່ມານະ ຝົນບໍ່ເຄີຍຕົກລົງມາເນາະ. ແລ້ວກະ 2025 ນີ້ຝົນຍັງບໍ່ໄດ້ຕົກເລີຍໃນບ້ານທິບນະ. ບ່ອນອື່ນນະເຫັນຕົກເຫັນຫຍັງແຫຼະເນາະ ແຕ່ວ່າບ້ານທິບນີ້ຍັງບໍ່ມີເລີຍ. ແລ້ວກະຕົກມາປີນີ້ ທິບກະຍ້າຍຕູ້ຊັກຜ້າມານາແດ່. ແຕ່ກ່ອນຫັ້ນຕູ້ຊັກຜ້ານະ ຈະໄວ້ຢູ່ເຮືອນໃນພຸ້ນເນາະ ຕັ້ງແຕ່ບໍ່ທັນໄດ້ມ້າງເຮືອນນະພີ່ນ້ອງ ເຮົາຈະໄວ້ຢູ່ພຸ້ນ ແລ້ວກະທ່ຽວເມືອຊັກເອົາຢູ່ພຸ້ນ. ນ້ຳກະຖືວ່າຢູ່ນີ້ມີແຕ່ໃຊ້ອາບຊື່ໆ ຫົດສວນເລັກນ້ອຍ ແຕ່ວ່າບໍ່ໄດ້ຊັກຜ້າ. ມາປີກາຍ ໜ້າຈະ 2 ປີແລ້ວມັ້ງ ທີ່ຍ້າຍຕູ້ຊັກຜ້າມານີ້. ທິບຊື້ຕູ້ຊັກຜ້າ 2021 ຈົນຕູ້ຊັກຜ້າເພເລີຍເດນີ້ ຍັງໃຊ້ມາ ໜ້າຈະຍ້າຍມາປະມານ 2 ປີນີ້ແຫຼະ. ເຮົາກະຢູ່ຫຼາຍຄົນເນາະ ຊັກເສື້ອຜ້າທີໜຶ່ງກະໝົດນ້ຳຫຼາຍລິດເຕີບເດ້ພີ່ນ້ອງ ຕັ້ງ 11 ຄົນ ເສື້ອຜ້າແຕ່ລະວັນ. ຫຼືວ່າມັນຊິເປັນແນວນັ້ນບໍ່ ນ້ຳເລີຍບໍ່ພໍໃຊ້ຫັ້ນນະ ນ້ຳເລີຍຂາດ. ແຕ່ກ່ອນນະ ທິບມັກເວົ້າຕະຫຼອດວ່າບ້ານທິບຫັ້ນນ້ຳຂາດ. ຕອນໂຄງການມາ ທິບກໍຍັງສະເໜີກ່ຽວກັບນ້ຳໃຊ້ເນາະ ທີ່ວ່າມັນຂາດໄປຫັ້ນນະ ແຕ່ວ່າບໍ່ຄິດເລີຍວ່າມັນຊິມາຂາດຢູ່ພີ້ອີກ. ແຕ່ເກົ່າມັນຂາດຢູ່ໃນເມືອງເຂົາເຈົ້າ ບ່ອນໃດທີ່ເຂົາມີໜອງໃຫຍ່ໆ ເຂົາກະເຮັດນ້ຳໃຊ້ຂາຍຫັ້ນນະ. ມາປີນີ້ຮອດບ້ານທິບເລີຍ. ແລ້ວກະມື້ນີ້ທີ່ວ່າໄດ້ມາສະຫົວຢູ່ຫັ້ນນີ້ກະ ນ້ຳບໍ່ມີພີ່ນ້ອງ ອາບນ້ຳສອງສາມໂອນີ້ແຫຼະ ນ້ຳບໍ່ພໍ. ໄດ້ຂຶ້ນມາເທື່ອໜຶ່ງແລ້ວກໍອາບ ແລ້ວນ້ຳມັນບົກ ບົກແລ້ວກໍຕ້ອງພັກຈັກອີກ ພັກຈັກແລ້ວ ແລ້ວກໍຈຶ່ງດູດໃໝ່. ດຽວນີ້ລະແມ່ນໃຊ້ນ້ຳຢູ່ເຮືອນ ຢູ່ບ່ອນເຮືອນຄົວຫັ້ນ ເພາະວ່າມັນມີນ້ຳສ້າງເກົ່າຢູ່ຫັ້ນທີ່ເຄີຍດູດໄວ້ ແຕ່ວ່າມັນເປັນນ້ຳເຄັມ. ພໍມາໄດ້ນ້ຳສ້າງລຸ່ມນີ້ ເຮົາກໍເລີຍບໍ່ໃຊ້ນ້ຳຕົວນັ້ນ. ແຕ່ວ່າຕອນນີ້ພໍນ້ຳສ້າງລຸ່ມນີ້ມັນມີບັນຫານ້ຳຂາດຈັ່ງຊີ້ ເຮົາກໍເລີຍໄປໃຊ້ນ້ຳເຄັມຫັ້ນ. ດຽວນີ້ອາບນ້ຳເຄັມມາໄດ້ສອງສາມມື້ແລ້ວ. ທິບກໍເລີຍມາສະຜົມຢູ່ຮ້ານ ຮ້ານນີ້ກໍຢູ່ໃກ້ໆເລີຍ. ສະຜົມແດ່. ເຂົາບໍ່ຢູ່ຈ້າ. ເຂົາໄປໃສ? ເຂົາໄປໂພນງາມ. ເຂົາໄປໂພນງາມ. ຕາຍແລ້ວ. ມີແຕ່ຜູ້ຕັດຜົມຢ່າງດຽວ. ເຈົ້າກໍສະບໍ່ເປັນບໍ່? ບໍ່ ຂ້ອຍສະບໍ່ເປັນ. ຖ້າເຂົາ ລູກເຈົ້າບໍ່ຢູ່ບໍ່? ໂຮງຮຽນເດ້ນະ. ໂອ້ ລາວໄປໂພນງາມໄປເຮັດຫຍັງ? ໄປເຮັດອັນນັ້ນ ໂຮງທານບໍ່? ໄປໂຮງທານເຂົາແມ່ກາດ ຊວນລາວ. ໂອ້ ແຟນລຸງນ້ອຍນະ. ໂອ້ ທິບກໍວ່າຊິໄປໂພນງາມ ວ່າຊິມາສະຫົວໄປວັດ. ຖາມເຂົາກ່ອນຄັນໜຶ່ງ. ເອົ້າ ເຂົາຊິມາບໍ່? ໂຮງທານກໍຕ້ອງ ເຂົາປາຂຽວເດ້ ເຂົາມາເຮັດ. ຮະ? ຍັງບໍ່ໄດ້ມາອີກ ປາຕົວເລັກແມ່. ຈັ່ງໃດ ລາວໄປໂພນງາມ ລາວບໍ່ມາງ່າຍມັ້ງ. ບໍ່ ຂຽວຫັ້ນມັນມາເຮັດຢູ່ພີ້ ມາສະ. ເອີ ແມ່ຄີມ. ເອີ ໂທເບິ່ງດູ. ເຂົາມາແລ້ວບໍ່? ມາສະຫົວພີ່ນ້ອງ ເພາະວ່າຢູ່ເຮືອນນະມັນເປັນນ້ຳເຄັມ ແລ້ວອາບນ້ຳຫາກໍບໍ່ໄດ້ຮ້ອນເດ້. ສູ່ຫານ້ຳຂາດ ນ້ຳບໍ່ຂາດບໍ່ຢູ່ນີ້? ບໍ່ຂາດຕິ? ນີ້ບໍ່ໄດ້ໃຊ້. ນ້ຳເຮືອນເຮົາລະຂາດ. ມັນເລິກບໍ່ ຫຼືມັນຈະເປັນ? ຈັກ ແຕ່ເຮົາກໍເຈາະຢູ່ຫັ້ນເດ້ ເຈາະຢູ່ນ້ຳສ້າງເກົ່າຫັ້ນ. ແຕ່ວ່ານ້ຳບໍ່ພໍໃຊ້ພີ່ນ້ອງ ນ້ຳຂາດໄປແລ້ວ. ນ້ຳກໍຍັງວ່າຊິສະຫົວ ຍັງບໍ່ມີນ້ຳນີ້ນະ. ໂທດເຂົາໄປນຳ. ແລ້ວກໍຕອນທິບອາບຫາ ພໍດີນ້ຳມັນເບິດ ທິບກໍເລີຍບໍ່ໄດ້ສະ ບໍ່ໄດ້ສະ. ບັດນີ້ເຂົາເຈົ້າໄດ້ພັກຈັກແລ້ວໄດ້ຂຶ້ນມາໃໝ່ ກໍປັນກັນອາບ ທິບກໍເລີຍບໍ່ໄດ້ສະຜົມນີ້ແຫຼະ. ມີໂຄງການໜຶ່ງຢູ່ບ້ານປ່າໃຫຍ່ ກໍກາຍບ້ານຄູສະໝາງ ຫຼືວ່າກາຍຂົວເຊຊຽງຫົມໄປ ກະຊິຫ່າງນີ້ໄປກະຫຼາຍກິໂລແມັດເຕີບ. ເຂົາເຈົ້າຫັ້ນເຮັດນ້ຳປະປາ ແຕ່ວ່າທິບຍັງບໍ່ເຄີຍໄປເບິ່ງຈັກເທື່ອວ່າ ນ້ຳທີ່ເຂົາເຈົ້າເອົາຂຶ້ນມານະ ມັນເປັນນ້ຳບາດານບໍ່ ຫຼືວ່າເປັນນ້ຳໜອງ ໂຮງງານໃຫຍ່ສ່ຳໃດຫັ້ນນະ ທີ່ວ່າເຂົາເຈົ້າເຮັດນ້ຳປະປາມາຂາຍ. ກໍບໍ່ຮູ້ວ່າເຂົາດູດຂຶ້ນມາແລ້ວເຂົາຂາຍເລີຍບໍ່ ຫຼືວ່າເຂົາໄດ້ຜ່ານຂະບວນການບຳບັດແບບນ້ຳປະປາມາກ່ອນຫັ້ນນະ. ເຫັນນັ້ນນະ ຮະ ໂອເຄ. ເຫັນເຂົາເຈົ້າສົ່ງມາຂາຍຢູ່ທາງບ້ານທິບເດ້ ຄື ຄືເວລາສົ່ງນ້ຳມາຂາຍນີ້ ມັນກໍຈະໄດ້ຜ່ານຂົວນະ ທີ່ເຫັນທໍ່ຢູ່ໃນຂົວນັ້ນທີ່ມັນຜ່ານມາ. ແຕ່ວ່າເຂົາເຈົ້າກໍໜ້າຈະສົ່ງມາຂາຍຮອດແຕ່ເມືອງແຫຼະ ຄັນສົ່ງມານະ ເພາະວ່າເຮືອນທິບນີ້ມັນບໍ່ໄດ້ຢູ່ໃນເມືອງເລີຍ ກໍແບບ ກໍຢູ່ໃນ ຄືຄວາມໝາຍວ່າຢູ່ໃນເມືອງເລີຍ ແຕ່ວ່າຄັນຢູ່ໃນຕະຫຼາດເລີຍຫັ້ນນະ ມັນຈະມີເປັນໃຈກາງເມືອງເລີຍ ແຕ່ວ່າບ່ອນເຮືອນທິບຢູ່ນີ້ຊິແຍກອອກມານອກອີກນິດໜຶ່ງ. ເຊິ່ງແຖວນີ້ຫັ້ນບໍ່ມີໃຜຊື້ນ້ຳ ເພາະວ່າເຂົາເຈົ້າມີນ້ຳເອງ. ແຖວທິບຢູ່ນີ້ມັນກະຈະຕ່ຳກວ່າຕະຫຼາດ ແລ້ວມັນກະເລີຍແບບວ່າບໍ່ຄ່ອຍຂາດນ້ຳ ແຕ່ລະເຮືອນກະຈະມີໃຊ້. ນີ້ລະ ມາປີນີ້ລະເຮືອນທິບໝົດໄດ້ຈັ່ງໃດນີ້ ຍັງງົງເລີຍ. ໜຶ່ງນີ້ອາດຈະເປັນເພາະວ່າຝົນຖິ້ງຊ່ວງ ຝົນຂາດຊ່ວງມາດົນແລ້ວ ຕັ້ງແຕ່ກ່ຽວເຂົ້າແລ້ວ ຍັງບໍ່ຕົກປານນີ້ ຍັງບໍ່ຕົກແມ້ແຕ່ບາດດຽວພີ່ນ້ອງ. ເວລາແບບບ່ອນອື່ນວ່າຝົນຕົກຝົນຫຍັງຫາ ຄືຊິຕົກລົມມາອີ່ຫຍັງ ແຕ່ສຸດທ້າຍກໍບໍ່ຕົກ. ແລ້ວກໍສອງມາ ໜ້າຈະແບບວ່າເຮືອນທິບຢູ່ຫຼາຍຄົນ ແລະ ອີກຢ່າງເຮົາກໍໃຊ້ຈັກຊັກຜ້າ ແລ້ວມັນກໍໃຊ້ຫຼາຍ ບາງມື້ກໍລືມເປີດປິດໄວ້ ແລະ ອີກຢ່າງທິບກໍເປັ່ງນ້ຳໃສ່ໜອງຄອງໃສ່ໄກ່ຂອງທິບແດ່ເດ້ພີ່ນ້ອງ. ໜ້າຈະເປັນສາເຫດທີ່ແບບວ່າເຮັດໃຫ້ນ້ຳບໍ່ພໍໃຊ້ນັ້ນນະ. ຖ້າບໍ່ມີນ້ຳໃຊ້ນີ້ກໍອຸກອັ່ງເອົາເຮືອນ ຂະໜາດຊິສະຜົມຍັງບໍ່ໄດ້ສະເລີຍ. ຂັດຜິວກໍບໍ່ໄດ້ຂັດພີ່ນ້ອງ ປະຢັດນ້ຳ. ເບິ່ງດູ ນ້ຳນາກໍຊິແຫ້ງ ນ້ຳຢູ່ເຮືອນແຮ່ງແຫ້ງກ່ອນແລ້ວນີ້. ແລ້ວມື້ວານນີ້ກະປຶກສາກັນວ່າຊິເຮັດຈັ່ງໃດ ນ້ຳມັນບໍ່ໄດ້ນີ້ ວ່າຊິເຈາະບາດານໃໝ່ ຊອກເຈາະບ່ອນໃໝ່ ບໍ່ຮູ້ວ່າມັນຊິໄດ້ຫຼືບໍ່ ກຳລັງລົມກັນຢູ່ ແລ້ວກະຊິຫາລົດເຈາະ. ມັນບໍ່ມີນ້ຳໃຊ້ ມັນທຸກອີ່ຫຼີເດ້ພີ່ນ້ອງ. ບາງຄອບຄົວ ຖ້າແມ່ນຢູ່ໃນເມືອງຫັ້ນນະ ເຂົາເຈົ້າຈະຊື້ນ້ຳ ຊື້ນ້ຳ ກະຈະມີບາງຄອບຄົວທີ່ເຂົາເຈົ້າດູດນ້ຳ ແລ້ວກະໄປສົ່ງໃຫ້ເປັນກະພຸຍກະພຸຍນີ້ ເປັນນ້ຳໃຊ້. ເຮົາກະຄັນບໍ່ມີນ້ຳໃຊ້ອີ່ຫຼີ ກະຄືຊິໄດ້ເຮັດຈັ່ງຊັ້ນແຫຼະ ລົມກັນວ່າໃຊ້ນ້ຳໜອງ ແຕ່ວ່ານ້ຳໜອງຫັ້ນມັນກະຂຸ່ນເນາະ ແຕ່ວ່າດຽວນີ້ກະໃຊ້ຢູ່ ນ້ຳໜອງຫັ້ນໃຊ້ໃນຫ້ອງນ້ຳຫັ້ນນະພີ່ນ້ອງ ນ້ຳຫ້ອງນ້ຳມັນກະດູດນ້ຳໜອງຫັ້ນມາໃຊ້. ບັດນີ້ຄອງໃສ່ໄກ່ທິບກະ ຊ່ວງນີ້ລະດູແລ້ງກະຕ້ອງການນ້ຳຫຼາຍເດ້. ນ້ຳໜອງກະຊິບົກ ນ້ຳບາດານແຫ້ງໆກ່ອນ ເຫຼືອແຕ່ນ້ຳເຄັມ ນ້ຳເຄັມກະດູດຫຼາຍແລ້ວມັນກະເບິດ ກະຕ້ອງພັກອີກ ພັກໃຫ້ມັນນ້ຳມາໂຮມ ແລ້ວກະຈຶ່ງດູດອີກ. ດຽວນີ້ເຮົາໃສ່ນ້ຳເຄັມ ໝາເຂົາກະນ້ຳເຄັມ 2-3 ມື້ແລ້ວພີ່ນ້ອງ. ເຮີ້ຍ ບໍ່ມີນ້ຳໃຊ້ນີ້ ເປັນອີ່ຫຍັງທີ່ແບບ ເອົາ ເປັນຫຍັງຄືປ່ອຍນ້ຳຂອງລົງຊັ້ນນະ? ຕອນນີ້ໄດ້ສະຫົວແລ້ວພີ່ນ້ອງ. ອ້າວ ປ່ອຍລົງອັນ ເພາະວ່ານ້ຳໃນໜອງເຮົາເອົາໄວ້ແຕ່ສະເພາະໜອງ ບໍ່ໄດ້ເອົາຂຶ້ນກາງນານະ. ເອົາ ເປັນຫຍັງຄືເອົາໄວ້? ຢ້ານນ້ຳບໍ່ພໍເຂົ້າ. ນ້ຳໜອງບໍ່ໄດ້ເອົາຂຶ້ນກາງນາ ຄືດຽວນີ້ຫາເປັ່ງນ້ຳບາດານຫາໄປໃສ່ກາງນາ ເຂົ້າ ແລະນ້ຳໜອງຫາເກັບໄວ້ກ່ອນ. ມັນຍັງບໍ່ຫຼາຍ. ເອົາ ຊຸມເຈົ້າກໍເຮັດນາແຊງບໍ່ໄດ້ຫັ້ນນະ? ເອີ ນາຫັ້ນກໍເຮັດນາແຊງໄດ້ຕິ? ເອີ ບໍ່ຮູ້ເດ້ວ່າແຖວນັ້ນເຮັດນາແຊງ. ມັນຖອກ ມັນອັນຊິຖອກບໍ່ໄດ້ເດ້ ສອດບໍ່ໄດ້. ເຫັນແຕ່ລຸງພຽນເນາະ ລາວເຮັດເນາະ. ເອີ ລຸງພຽນລາວເຮັດໄຮ່ດຽວ ລາວພໍຢູ່ດອກ ຕ້ອງເປັນຫັ້ນ. ລາວເຮັດໄຮ່ດຽວເດ້ ຕ້ອງເປັນເຮັດສອງໄຮ່ກັບໃນໜອງ. ມີແຮງແລ້ວເດ້ ສະຫົວແລ້ວພີ່ນ້ອງ. ເບິ່ງເພິ່ນເຮັດນາແຊງຫາ ນ້ຳໜອງເພິ່ນຫາຊິແຫ້ງປະ ແລ້ວເພິ່ນດູດນ້ຳບາດານຫາໃສ່ເຂົ້າກ່ອນ. ຄັນນ້ຳບາດານບໍ່ພໍແລ້ວຈຶ່ງໃສ່ນ້ຳໜອງ. ເຂົ້າຫາກະສອດ. ເຈົ້າຫວ່ານແຕ່ເດືອນໃດ? ແຕ່ກ່ຽວເຂົ້າແລ້ວ. ກ່ຽວເຂົ້າແລ້ວ ແລ້ວຫວ່ານເລີຍບໍ່? ໄປຫວ່ານເລີຍ ດຳ. ໂອ້ ດຳເອົາ. ເອົາ ເຈົ້າເຮັດຈັ່ງໃດອັນກ້ານະ? ຮະ? ກ້າເດ້ຊະ? ອ້າວ ຕົກແລ້ວແຫຼະ. ກ້າກ່ຽວເຂົ້າແລ້ວ ແລ້ວຕົກເລີຍບໍ່? ຕົກແລ້ວແຫຼະ. ເອີ ເປັນດຳ ຍັງບໍ່ໄດ້ຫວ່ານ. ຜູ້ໃດກະຄົ້ນຄວ້າເຮັດນາແຊງ. ເຂົ້າບໍ່ພໍກິນບໍ່ ຄືໄດ້ເຮັດນາແຊງ? ເອົ້າ ກະຢາກເຮັດເດ້ຊະ. ເອີ ກະຢາກເຮັດ. ເຫັນໃຜເຮັດ ເຈົ້າກະຢາກເຮັດເນາະ. ໃຜກະຢາກເຮັດນາ. ເຮົາເຂົ້າບໍ່ພໍກິນ ເຮົາເຮັດນາ. ເຂົ້າໃກ້ຊິເບິດແລ້ວເດ້ ເຂົ້າ ຍັງແຕ່ເຂົ້າປູກມັ້ງກັບເຂົ້າອັນນັ້ນເຫຼືອໜ້ອຍໜຶ່ງ. ຊຸມເຮົາຄົນຫຼາຍເດ້. ຫຼາຍກໍຍັງວ່າຕົວໃດຫົວເຂົາຫົວຜາດ ເຂົາຫົວຜາດກໍມັນໄດ້ບັກຫຼາຍໆ ແມ່ນບໍ່? ເຂົາຫົວຜາດກໍເຂົາບໍ່ໃຫ້ກິນ ເຂົາກໍຂາຍເບິດ. ຄັນເຂົາເບິດນະເຮົາຊື້. ຄັນຍາມເຂົາບໍ່ມີອັນເຮົາ ເງິນເຮົາຊື້. ຄັນເຂົາຫົວຜາດແລ້ວເຂົາກໍຂາຍເບິດຂອງເຂົາ. ເບິ່ງຄັນວ່າແຊງແລ້ວ ຊິໄດ້ເທົ່າໃດປີນີ້ ເຮັດພໍດີ ລົງທຶນຫຼາຍເຕີບຢູ່ເດ້ ຊື້ຫັ້ນຊື້ນີ້ ຊື້ຈັກ ຊື້ອຸປະກອນ ຫຼາຍຢ່າງ. ກໍຄືວ່າ ນ້ຳຫັ້ນຂາດແລ້ວເດ້ ດຽວນີ້ຫາ ຊີວິດດອນກາງແລ້ວ. ເຂົ້າຫາກະສອດສອງສາມອັນໜຶ່ງ. ເອີ ຄັນເຂົ້າຄາວບໍ່ເຫິງເດ້ ໝົດໄຮ່ຫັ້ນຍັງບໍ່ຮອດ 10 ຊ້ຳ. ຖ້າມັນໄວກົມເລີຍ ມັນເຫຼືອງທຸກໄວ ແຕ່ມັນຍັງບໍ່ໄດ້ສອດປານນັ້ນເດ້. ມັນກໍເຫັນ ຄືກັນ ມັນຖອກ ມັນໝານ ມັນອັນນັ້ນ ຍິງແຂວຍິງຂາບໍ່ແລ້ວນະ. ນ້ຳບົກແຫ້ງເລີຍ ປີນີ້ເຂົາວ່າບົກໄວກວ່າປີກາຍນະ. ຊ່ວງນີ້ເຮົາບໍ່ໄດ້ລົງ ເຮົາລົງແຕ່ຊ່ວງເດືອນ 4. ມັນເຊົາຕັ້ງແຕ່ບໍ່ທັນໄດ້ກ່ຽວເຂົ້າແມ່ນບໍ່? ຈັກ ຈັກວ່າເຮົາກໍບໍ່ຈື່ ແຕ່ວ່າເຮົາອັນຂຸດຄອງໃສ່ໄກ່ເດືອນ 10 ມານະ ບໍ່ເຫັນຝົນຕົກອີກເລີຍເນາະ. ກໍນັ້ນແຫຼະ ມັນໜ້າຈະກ່ອນກ່ຽວເຂົ້າອີກແລ້ວ ເພາະວ່າຕອນກ່ຽວເຂົ້າຝົນກໍບໍ່ໄດ້ຕົກເດ້. ນ້ຳມັນເລີຍຂາດພີ່ນ້ອງ. ນ້ຳຂອງເຂົາເຊເຂົາບໍ່ວ່າດອກ. ໂອ້ ແຖວນັ້ນກໍນ້ຳໜ້ອຍຄືກັນເດ້ ແຖວເຊຫັ້ນກໍ. ຕອນນີ້ໄດ້ສະຫົວ ຮູ້ສຶກມີແຮງສະບາຍໂຕຂຶ້ນມາແລ້ວ ແຕ່ຄັນໄດ້ອາບນ້ຳແບບຄັກໆອີກກໍຄືຊິດີ. ອາບນ້ຳຫັ້ນສອງສາມໂອ ບາງທີລ້າງສະບູຍັງບໍ່ຫຼອນຊ້ຳ. ອັນນີ້ພັດນ້ຳເຄັມອີກຫັ້ນນະ. ດຽວນີ້ກໍເຂົາຂາຍຢູ່ເຮືອນເຂົາ. ເອີ ເຂົາອັນ ເຂົາເລີ່ມເອົາໄປຂາຍແລ້ວບໍ່ນ້ອງ? ດຽວນີ້ແຖວຕະຫຼາດເລີ່ມຊື້ນ້ຳຫຼືຍັງ? ຮະ? ແຖວຕະຫຼາດເລີ່ມຊື້ນ້ຳແລ້ວບໍ່? ບໍ່ ນີ້ເດ້ເຂົາຂາຍນະ. ຫັ້ນແຫຼະ ອັນພໍ່ອອດນີ້ຕົວະ ຊື້ນ້ຳລະຕິຢູ່ແຖວຕະຫຼາດນະ. ຜູ້ອຶດກໍຊື້ເລີຍເດ້ເນາະ. ສຳລັບຄລິບນີ້ກໍຊິປະມານນີ້ເດີພີ່ນ້ອງ ມາຈົ່ມເລື່ອງນ້ຳຊື່ FC ວ່ານ້ຳຊິບົກປະນາແຊງ ດຽວນີ້ນ້ຳຢູ່ບ້ານແຫ້ງໆແລ້ວ. ຢາກຫົວ ເຈີກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງ ສະບາຍດີ.